ມັນສະພາບຕາມທີ່ເຫັນ ຈັກຊິວ່າຈັ່ງໃດ. ໄດ້ຍິນທາງແມ່ເພິ່ນວ່າ ນ້າສາວຕະດົນເອົາຜົວຫັ້ນ ຕອນລາວຊິເອົາຜົວຫັ້ນ ທາງແມ່ເພິ່ນບອກວ່າ ລາວເປັນລູກສາວຫຼ້າເດ້ ທາງນ້າສາວ. ເຂົາເຈົ້າຢາກໃຫ້ທາງນ້າສາວເພິ່ນຢູ່ສູງ ເອົາຜົວມາຢູ່ນຳ ທາງນ້າສາວເພິ່ນບໍ່ຢາກຢູ່ ຢາກເມືອເຮືອນຜົວ. ທຸກຍາກກໍເມືອເຮືອນຜົວຈັ່ງໃດ. ແລ້ວກໍເມືອເຮືອນຜົວກໍແບບຄືເຫັນນັ້ນແຫຼະເນາະ ເຂົາເຈົ້າບໍ່ມີ. ເບິດໂຕນັ້ນພີ່ນ້ອງເອີຍ ບັນຍາກາດເນາະ. ເອົ້າ ຈັ່ງໃດຄືຈັ່ງວ່າຕິດຂະໝັບບາດນີ້ເວີຍ? ຮະ? ບໍ່ສຳບາຍບໍ່? ເປັນໄຂ້ບໍ່? ຕາຍ ພໍແຫຼະ ຝົນຕົກລຸໂພດເນາະ. ສະບາຍດີລະ ສະບາຍດີ. ແນວໃດຈັ່ງ ກໍຈັ່ງວ່າເຈັບ ໄປເມື່ອວານນີ້ບໍ່ ຫຼືວ່າແນວໃດ? ມັນຊິເປັນແຕ່ມື້ກ່ອນແລ້ວ ຈາມ ຈາມ. ກິນຢາແລ້ວ? ບໍ່ໄດ້ກິນຊ້ຳ ຢາແກ້ໄຂ້ຫັ້ນແຫຼະ. ມີແຕ່ຢາປາລາ. ຢາພາລາ. ໂດຍ. ກິນແລ້ວບໍ່ຢາພາລາກະ? ຍັງບໍ່ກິນຢູ່. ຊອກບໍ່ເຫັນ. ເບິ່ງ ທາງບໍ່ຕູນຄືຈັ່ງວ່າພໍມີຢູ່ນະພີ່ນ້ອງເອີຍ ແຕ່ບໍ່ຕູນກໍຊື້ມາຕິດຖົງນະ ບໍ່ຮູ້ວ່າເບິດແລ້ວບໍ່ ຫາເບິ່ງໃຫ້ກ່ອນເດີ. ໃສ່ລະ ເຈົ້າວ່າເບິດແລ້ວບໍ່ຈັກ ບ່າວຍາວກໍກິນ ບ່າວຕູນກໍກິນ ເບິດແລ້ວບໍ່ຈັກຄື. ກິນແລ້ວບໍ່ເຂົ້າ? ກິນແລ້ວ. ກິນແລ້ວ. ກິນເຂົ້າປຽກ ມອງມາແຕ່ໂຮງຮຽນ. ເຂົ້າປຽກ ໃຜເອົາມານະ? ທາງນ້ອງແຖວເຈົ້າລົງ. ທາງນ້ອງແຖວ. ໂດຍ. ເອົາມາແຕ່ໂຮງຮຽນ. ໂດຍ. ໂອ້ ຢ້ານເບິດແລ້ວຄື ອ້າຍກໍຊື້ມາແຜງໜຶ່ງ ຢາພາລາ ເບິດແລ້ວ. ຕາຍ ຫາກໍເປັນນີ້ບໍ່? ເປັນແຕ່ມື້ຄືນນີ້. ເປັນແຕ່ມື້ຄືນນີ້. ບໍ່ເຫັນເຫີ ໂອ້ ເບິດແລ້ວ ເບິດແລ້ວຄື ໂອ້ ໄວ້ມື້ ໄວ້ອັນນັ້ນກ່ອນ ດຽວໃຫ້ອອກ ໄດ້ອອກໄປ ມັນເບິດແລ້ວນະ ເບິດດີໆຫຼາຍ. ຊື້ມາແຜງດຽວແລ້ວພີ່ນ້ອງ ແຕ່ບໍ່ຕູນກໍກິນໄປນຳນີ້ ເບິດຈ້ອຍ. ຫາບໍ່ພໍ້ຊັ້ນບໍ່? ຢູ່ໃນຮ້ານນີ້ເພິ່ນບໍ່ມີຂາຍບໍ່? ຮ້ານຂາຍ ຮ້ານຄ້າຢູ່ໃນບ້ານນີ້ເພິ່ນມີຂາຍຢູ່ບໍ່? ທາງແມ່ຕູ້ໄປພະລານແລ້ວ. ແມ່ຕູ້ລາວໄປພະລານ. ເອົາ ລາວໄປຫຍັງຫັ້ນນະ? ລາວໄປມັນທາງພໍ່ປູ່ເອື້ອຍເພິ່ນເມື່ອຍບໍ່ສະບາຍ ຈັກເປັນອີ່ຫຍັງ ບໍ່ໄດ້ກິນເຂົ້າ ເມື່ອຍກິນເຂົ້າ ໄປໂຮງໝໍ. ທີ່ແມ່ຕູ້ເພິ່ນນັ່ງຂີ່ມາ. ຫຶ? ພໍ່ປູ່ ຂອງພໍ່ປູ່ທາງໃດ? ພໍ່ປູ່ທາງ ດຽວມັນບໍ່ໄດ້ຍິນ. ເອົາຜົວຢູ່ບ້ານນະບໍ່ ເໜືອບໍ່ໃຕ້ຫັ້ນເດ້. ຢູ່ບ້ານນາບໍ່ໃຕ້. ໂດຍ. ພໍ່ຂອງຜົວລາວນັ້ນນະ? ໂດຍ. ເພິ່ນບໍ່ສຳບາຍຊີ້ບໍ່? ໂດຍ. ແລ້ວບັດນີ້ທາງແມ່ຕູ້ກັບພໍ່ຕູ້ນະໄປພຸ້ນ? ໄປພຸ້ນ. ອັນໃດທີ່ວ່າໄປອັນນາບໍ່ໃຕ້ພຸ້ນ? ໄປໂຮງໝໍ. ເອົາໄປໂຮງໝໍ. ພໍດີແມ່ຕູ້ໄປກັບແມ່ ພໍ່ຕູ້ລາວໄປເວົ້າຄວາມຢູ່ຫັ້ນ. ທາງເວົ້າງ່າຍໆກໍຕາລອງນັ້ນເນາະ. ໂດຍ. ບ້ານ ກໍຄືທາງບ້ານອ້າຍນີ້ຕາລອງ ຄືກັນ. ລອງນີ້ຄືກັນບໍ່? ໂດຍ. ລອງທາງນັ້ນບໍ່ສຳບາຍ ເພິ່ນມາໂຮງໝໍບໍ່? ໂດຍ. ໂຮງໝໍຢູ່ພະລານນີ້ ແລ້ວທາງແມ່ຕູ້ເຈົ້ານະອອກໄປຢ້ຽມ. ໂດຍ ກັບແມ່. ໄປກັບແມ່ເຈົ້ານຳ. ໂດຍ. ເອົາລົດຫຍັງໄປນະ? ລົດໄຖທາງ ອັນ ລູກສາວລາວເອົາຜົວຢູ່ບ້ານເທີມໃຫຍ່ນີ້ເດ້. ລູກສາວ ລູກສາວລາວນະ? ໂດຍ. ເອົາຜົວບ້ານເທີມໃຫຍ່ນີ້? ໂດຍ. ໄດ້ຂີ່ລົດໄຖເຈົ້າອອກໄປ. ເພິ່ນກໍເລີຍພາກັນຂີ່ລົດອອກໄປເບິ່ງ. ໂດຍ. ເນາະ ພີ່ນ້ອງ ປ່ວຍພະຍາດຄົນເຖົ້ານີ້ແຫຼະ ຄັນບໍ່ຊັ້ນກໍໄດ້. ເພິ່ນມາແຕ່ດົນລະບໍ່? ໃຜ? ອັນທາງ ອັນນັ້ນນະ ທາງຕາລອງນະ. ມື້ເຊົ້ານີ້. ມາມື້ເຊົ້ານີ້. ໂດຍ. ທາງບໍ່ຍາກປະໂທບໍ່ເນາະ? ລົດໄຖຫັ້ນພໍໄປໄດ້ຢູ່. ເສັ້ນທີ່ວ່າເຮົາໄປຊຸດກ່ອນຫັ້ນບໍ່? ບໍ່ ກໍຈະໄປເສັ້ນນີ້. ມາເສັ້ນລັດມານີ້. ໂດຍ. ແລ້ວມາອອກເທີມນ້ອຍນີ້ ເທີມນ້ອຍເທີມໃຫຍ່ນີ້. ໂດຍ. ຈັ່ງໃດກໍຍາກຢູ່ດີແຫຼະພີ່ນ້ອງເອີຍ ຖະໜົນຫົນທາງກໍໄດ້ ຄືເວົ້າຫັ້ນແຫຼະ ຝົນຕົກຈັ່ງຊີ້ນີ້ແຮງຄັກ ຮຽບຮ້ອຍເລີຍແຫຼະ. ໂດຍ. ລຳບາກແທ້ໆ ຕອນຂາເຂົ້າມານັ້ນກໍລົດຕົກຂຸມຢູ່ຫັ້ນ ຢາງແຕກ. ລົດໃຜ? ຈັກບໍ່ຮູ້ ຄົນຢູ່ເທີມນ້ອຍນະ. ລົດໄຖ. ລົດໄຖ ບິດໜອງໜ້ອຍໜຶ່ງ ຢາງແຕກ ສະລະເງງຢູ່ຫັ້ນນະ. ຝົນຕົກພີ່ນ້ອງເອີຍ ເບິດຄືນ ມື້ຄືນນີ້ກໍໄດ້ ຕື່ນມາກໍເບິດມື້ ໄປໃສກໍຍາກລຳບາກ ຄືເວົ້າຫັ້ນແຫຼະ. ມື້ຄືນນີ້ບໍ່ໄດ້ຕົກເດ້. ບໍ່ຕົກບໍ່ທາງພີ້? ຕົກຕອນເຊົ້າ. ເອົາແທ້ເອົາວ່າເດ້ ຝົນພາຍຸມັນເຂົ້າພີ່ນ້ອງ ຕົກແນວນີ້ກໍພໍແຮງແລ້ວເນາະ. ເຂົ້າສຸກກໍບໍ່ໄດ້ກ່ຽວ. ເຂົ້າສຸກກໍບໍ່ໄດ້ກ່ຽວ. ໃກ້ແລ້ວບໍ່ຢູ່ທາງນາ? ທາງໃດ? ນາໂຕນະ. ໃກ້ແລ້ວ. ໃກ້ຊິໄດ້ຮູດແລ້ວ ໃກ້ຊິໄດ້ກ່ຽວແລ້ວ. ໂດຍ. ເຮັດໄດ້ຊັ້ນບາດນີ້ ອອກພັນສານີ້ກໍກ່ຽວແລ້ວ. ອອກພັນສານີ້ແມ່ນຮຽບຮ້ອຍເລີຍນະເນາະ. ໂດຍ. ເຮັດໄດ້ຊັ້ນ ພາຍຸມັນເຂົ້າ ອົດເອົານີ້ແຫຼະ. ມື້ວານນີ້ໄປເບິ່ງນານ້ອງມວຍເພິ່ນ ກໍດີກວ່ານາເຈົ້າຫຼາຍເດ້. ລາວກໍມີນາແບບນາທົ່ງເນາະ. ແບບວ່າມັນນາອ່າງຫັ້ນນະ ແຕ່ວ່າມັນບໍ່ກວ້າງຊື່ໆ. ຈັກໄປແນວໃດນາເພິ່ນນະ ຢູ່ຕົງກາງໝູ່ພຸ້ນ. ວ່າຕັ້ງເທື່ອໝູ່ລຳໄຮ່ລຳນາແລ້ວນີ້ ມັນຊິບໍ່ປິດຊັ້ນບໍ່ວະ? ເຈົ້າເຫັນຢູ່ບໍ່? ບໍ່ເຄີຍເຫັນນາທາງສາວເພິ່ນຈັກເທື່ອ. ບໍ່? ໂດຍ. ທາງສາວເພິ່ນໄດ້ບໍ່ປາຫັ້ນ? ໄດ້ຢູ່ບໍ່ຫຼາຍລາວວ່າ. ໄດ້ຢູ່ບໍ່ຫຼາຍລາວວ່າ. ນ້ຳມັນພັດຖ້ວມບາດນີ້. ເຂົ້າກໍກຳລັງເຫຼືອງ ທີ່ບ່າວຕູນອອກໄປເບິ່ງມື້ວານນີ້ແຫຼະ ພີ່ນ້ອງກໍຖາມເພິ່ນວ່າ ອັນນີ້ສົມມຸດຊື່ໆຫັ້ນນະ ຖາມທາງຜູ້ນ້ອງເຈົ້ານະ ອີຫຼ້າມວຍເພິ່ນນັ້ນ ມວຍວ່າ ຖ້າສົມມຸດວ່າເພິ່ນໄດ້ຮັບການຊ່ວຍເຫຼືອ ຫຼືວ່າຜູ້ໃຫຍ່ເພິ່ນເສດເຮືອນໃຫ້ນີ້ ເຈົ້າຊິຢູ່ໃສວະ? ເຮົາຈະໄປຢູ່ເທີມໃຫຍ່ລາວວ່າ ໄປຢູ່ເທີມໃຫຍ່ໃກ້ເອື້ອຍພຸ້ນລາວວ່າ. ເອົາ ໂຕຊິໄປຢູ່ໃສວະ? ໃກ້ໆພຸ້ນລາວວ່າ. ແມ່ຕູ້ໂຕຊິແບ່ງດິນໃຫ້ຢູ່ບໍ່ວະ? ບັດທາງແມ່ວ່າ ພຸ້ນແຫຼະ ນາພຸ້ນແຫຼະລາວວ່າ. ນາໃສ? ນາພຸ້ນແຫຼະ. ໄປຢູ່ນາພຸ້ນ. ທາງລູກຈະໄປຢູ່ພີ້ ທາງແມ່ຢູ່ພຸ້ນເນາະ. ອັນບໍ່ມີດິນເດ້ຊະ. ໂດຍ. ລາວມີແຕ່ໄຮ່ນານັ້ນແຫຼະ ທີ່ບ່າວຕູນອອກໄປເບິ່ງມື້ວານນີ້ແຫຼະ ພີ່ນ້ອງ. ກະປຸກກະຊິມີຢູ່ໜ້ອຍໜຶ່ງ ແຕ່ວ່າກ່ອນຊິປຸກໄດ້ຫັ້ນ ກະຕ້ອງໄດ້ຖົມດິນອີກເດ້. ຖົມດິນຄູນດິນຂຶ້ນໃຫ້ມັນສູງ ເພາະວ່າມັນເປັນໄຮ່ນາເດ້. ເປັນໄຮ່ນາ ຖົມໄຮ່ນາ ເຮົາຊິກິນອີຫຍັງບັດນີ້? ຈັ່ງວ່ານີ້ແຫຼະ ມັນບໍ່ມີດິນເດ້ ເຮັດໄດ້ຊະ. ລາວຄືບໍ່ມາພີ້ບໍ່? ຄື ລາວເອົາຜົວລາວເມືອເຮືອນຜົວ ໄປຮູ້ນຳລາວ. ຄືບໍ່ນີ້ ມາຂໍນຳພໍ່ຕູ້ນີ້ ມັນເປັນແນວໃດທາງພີ້ນະ? ມັນ ຄຳວ່າເຮົາໄດ້ຜົວໄປແລ້ວແຫຼະ ມັນໄປຢູ່ນຳຜົວແຫຼະ ເຮົາໄປຂຶ້ນຊື່ຂຶ້ນຫຍັງຢູ່ພຸ້ນບໍ່? ໂດຍ ເຂົ້າບັນຊີຢູ່ພຸ້ນ. ເຮົາກໍຕ້ອງ ມີອີ່ຫຍັງກໍກິນນຳຜົວ ມີອີ່ຫຍັງກໍໃຊ້ນຳຜົວ. ໃຜຊິເອົາຜົວແລ້ວກໍເມືອກິນຢູ່ເຮືອນແມ່ມັນກໍບໍ່ໄດ້. ເອົາ ແບບວ່າຄືເຮົາບໍ່ມີຊີ້ແລ້ວ ແບບຍົກຕົວຢ່າງຄືທາງນ້ອງໝວຍນີ້ ແບບວ່າບໍ່ມີທີ່ມີດິນມີດອນ ແລ້ວກະມາຂໍຢູ່ນຳຊີ້ບໍ່ໄດ້ບໍ່? ທາງນ້ອງບໍ່ຮູ້ ຕ້ອງເວົ້າກັບທາງພໍ່ຕູ້ເພິ່ນ. ເຫັນພໍ່ຕູ້ລາວເວົ້າມື້ນັ້ນ ລາວວ່າເຊັນຮັບຮອງອີກວ່າ ໃຫ້ນາຍບ້ານເຊັນຮັບຮອງອີກ ຖ້າຊິມາຢູ່. ແມ່ນ ມັນກໍຕ້ອງຍາກອີກ ເພາະວ່າ ຊິເວົ້າງ່າຍໆ ຢູ່ບ້ານເທີມໃຫຍ່ນີ້ກະອີກນາຍບ້ານໜຶ່ງ ເທີມນ້ອຍນີ້ອີກນາຍບ້ານໜຶ່ງ. ໂດຍ. ຖ້າສົມມຸດວ່າທາງແມ່ນ້ອງໝວຍ ຫຼືວ່າຄອບຄົວຂອງນ້ອງໝວຍຊິມາຢູ່ນຳພໍ່ຕູ້ນີ້ ຕ້ອງຍົກຍ້າຍມາບໍ່? ໂດຍ. ໂອນຊື່ໂອນສຳມະໂນຄົວມາຂຶ້ນກັບພີ້. ໂດຍ. ຢູ່ເທີມໃຫຍ່ນີ້. ໂດຍ. ໃຫ້ນາຍບ້ານເຊັນຮອງຮັບ ເອົາວ່າເປັນລູກບ້ານ. ໂດຍ. ຈັ່ງຊິໄດ້ຊີ້ບໍ່? ໂດຍ. ແລ້ວທາງພຸ້ນກໍເຊັນອອກໃຫ້. ເອົາ ຢ້ານວ່າແບບວ່າມາແລ້ວກໍ ເຮົາກໍຈັ່ງຄ່ອຍມາເຮັດນຳຫຼັງກໍໄດ້ ຈັ່ງຊີ້ນະ. ມັນບໍ່ໄດ້ ມັນເປັນແບບນີ້ແຕ່ດົນ ນ້ອງກໍບໍ່ຮູ້ ມັນເປັນ ຈັກນ້ອງຊິເວົ້າແບບໃດ ນ້ອງກໍບໍ່ເຂົ້າໃຈ. ຕາມຮີດຕາມຄອງມາແຕ່ໃດບໍ່? ໂດຍ. ສົມມຸດວ່າຖ້າເຮົາເອົາຜົວໄປ ເຮົາກໍຕ້ອງອອກແຕ່ໃບສຳມະໂນຄອບຄົວ ພໍ່ແມ່ເຮົາກໍຕ້ອງເຂົ້າສຳມະໂນຄອບ ບໍ່ ຄົວ ຕ້ອງ ບັດເວລາເພິ່ນປ່ຽນສຳມະໂນຄົວໃໝ່ແຫຼະ ເພິ່ນບໍ່ໄດ້ຈົດເຂົ້າໄວ້ອີກບໍ່ໃນຫົວຂົວໃຫຍ່ນະ? ໃນເຮືອນ ແມ່ນ ເຮືອນກົກເຮືອນເຄົ້າຄືຂອງພໍ່ຕູ້ນີ້. ຫຶ ເຂົາເຈົ້າລຶບອອກ. ລຶບອອກ. ໂດຍ. ບັດປ່ຽນສຳມະໂນຄົວໃໝ່ກໍບໍ່ໄດ້ເອົາເຂົ້າໄວ້ບໍ່? ຕ້ອງເຂົ້າສຳມະໂນ ອັນເຮືອນຜົວພຸ້ນ ຂຶ້ນຢູ່ທາງພຸ້ນ ທາງພີ້ບໍ່ມີຊື່ຫຍັງ. ບໍ່? ໂດຍ. ຊ່າງວ່າເນາະພີ່ນ້ອງ. ຖ້າສົມມຸດວ່າຖືກຜົວປະມາຈັ່ງຊີ້ ແບບວ່າຜົວຖິ້ມ ແລ້ວກໍມາຢູ່ນຳພໍ່ນຳແມ່ ແລ້ວເຮັດໄດ້ຊັ້ນບັດນີ້ ຕ້ອງແຈ້ງເຂົາໃໝ່ຊີ້ບໍ່? ແມ່ນ. ຕ້ອງເຂົ້າໃໝ່ ເສຍເງິນອີກ. ຍາກອີກແລ້ວຊັ້ນເນາະ. ໂດຍ. ຫາກແຕ່ວ່າຄືທາງອ້າຍນີ້ກະຍັງຢູ່ນະ ຢູ່ນຳແມ່ກະມີ ແຕ່ວ່າບໍ່ໄດ້ຕິດຮູບໃສ່ຊື່ ໃນຫົວຂົວໃຫຍ່ປຶ້ມໃຫຍ່ເລີຍ. ຊັ້ນມັນບໍ່ຮູ້ໄດ້ວ່າ ຖ້າວ່າເຮົາບໍ່ໄດ້ລົງຊື່ຢູ່ໃນຫັ້ນ ບໍ່ຮູ້ວ່າຜູ້ນີ້ຍັງຢູ່ ຍັງມີຊີວິດບໍ່ ຫຼືນູ່ນນີ້ນັ້ນ ເຖິງຫາມື້ໃດມື້ໜຶ່ງ ກໍມີ ແຕ່ວ່າແບບອັນ ເຂົາເຈົ້າຍ້າຍໄປຢູ່ບ້ານຜົວບ້ານເມຍຈັ່ງຊີ້ນະ ປະຮ້າງກັນມາຈັ່ງຊີ້ ແລະ ທາງອ້າຍກັບເມືອກະຄ່ອຍເຊັນເຂົ້າ ແລ້ວກະບໍ່ຍາກ ເພາະວ່າມັນມີຢູ່ໃນຫົວຂົວໃຫຍ່ແລ້ວເດ້. ຖ້າວ່າອັນເພິ່ນອອກມາໃໝ່ເຫຼັ້ມຕົວນ້ອຍສຳຮອງນັ້ນ ກະເອົາສະເພາະຜູ້ຢູ່ ຄືເວົ້າຫັ້ນແຫຼະ ແຕ່ຫົວຂົວໃຫຍ່ມັນນະ ມັນມີເບິດນະ. ບໍ່ມີໂຕສຳຮອງ ມີແຕ່ໂຕໃຫຍ່ເລີຍ. ບໍ່? ໂດຍ. ມັນຊິມີປຶ້ມຫົວຂົວໃຫຍ່ເພິ່ນຢູ່ ແລ້ວກະອີກເຫຼັ້ມໜຶ່ງນັ້ນອີກຫັ້ນນະພີ່ນ້ອງເນາະ. ລອງເບິ່ງເນາະ ກໍເປັນຕາລຸໂຕນຢູ່ດອກພີ່ນ້ອງເອີຍ ຈັກຊິວ່າແນວໃດ. ດິນກໍດິນ ເປັນດິນຂອງອ້າຍລາວ ທີ່ເຮືອນປຸກຢູ່ນີ້ກໍໄດ້ ລົດ ພີ່ນ້ອງເພິ່ນກໍ ໂອ້ຍ ບໍ່ໂຕນເລີຍວ່າຊັ້ນ. ຢາກໃຫ້ນ້ອງເພິ່ນໄດ້ຮັບການຊ່ວຍເຫຼືອແດ່ວ່າຊັ້ນ ລຸໂຕນທັງນ້ອງໝວຍເພິ່ນ. ກະນັ້ນແຫຼະພີ່ນ້ອງເອີຍ ກະຕາມທີ່ເຫັນນັ້ນແຫຼະ ສະພາບເຮືອນຊານລານແປ້ນ ດິນດອນຕອນຫຍ້າ ທີ່ທາງບ່າວຕູນໄດ້ຖາມໄປ ມັນກະໜຶ່ງມາດິນກະບໍ່ມີ ມັນສະພາບຕາມທີ່ເຫັນແຫຼະ ຈັກຊິວ່າຈັ່ງໃດ. ທາງແມ່ເພິ່ນວ່າ ນ້າສາວຕະດົນເອົາຜົວຫັ້ນ ຕອນລາວຊິເອົາຜົວຫັ້ນ ທາງແມ່ເພິ່ນບອກວ່າ ລາວເປັນລູກສາວຫຼ້າເດ້. ທາງນ້າສາວ ເຂົາເຈົ້າຢາກໃຫ້ທາງນ້າສາວເພິ່ນຢູ່ຊູ ເອົາຜົວມາຢູ່ນຳ ທາງນ້າສາວເພິ່ນບໍ່ຢາກຢູ່ ຢາກເມືອເຮືອນຜົວ. ທຸກຍາກກໍເມືອເຮືອນຜົວຈັ່ງໃດ. ແລ້ວກໍເມືອເຮືອນຜົວກໍແບບຄືເຫັນນັ້ນແຫຼະເນາະ ເຂົາເຈົ້າບໍ່ມີ. ເຮົາພໍໃຈຢູ່ແບບມັກກັນ ແລ້ວກໍພໍໃຈຢູ່ ເຮົາກໍຢູ່ໄປ. ເວົ້າງ່າຍໆ ທາງພໍ່ຕູ້ແມ່ຕູ້ນີ້ກໍເວົ້າລູກສາວຫຼ້າແລ້ວ ລາວຢາກໃຫ້ເອົາຜົວນະມາລ້ຽງລາວຫັ້ນ. ໂດຍ. ແຕ່ວ່າທາງຜູ້ລູກສາວນັ້ນເລືອກທີ່ຈະບໍ່ຢູ່ ຊິເປັນຈັ່ງໃດກໍໄປຢູ່ນຳຜົວຊີ້ບໍ່? ກໍຮູ້ແລ້ວ ທາງອັນນ້າບ່າວເພິ່ນຫັ້ນບໍ່ມີຢູ່ແລ້ວ ດິນຫັ້ນແຕ່ດົນ ເຂົາເຈົ້າກໍຢູ່ນຳອ້າຍເຂົາເຈົ້າເດ້ ບໍ່ມີຢູ່ແລ້ວດິນຫັ້ນ. ແຕ່ວ່າເຂົາເຈົ້າກໍຊິແບ່ງໃຫ້ຢູ່ ແບ່ງໃຫ້ຢູ່ຊື່ໆ. ມະນຸດຍາກເນາະ ຊິວ່າຈັ່ງໃດພີ່ນ້ອງເອີຍ. ທາງອ້າຍລາວຜູ້ຮ້ານຂາຍເຄື່ອງນີ້ ລາວກໍເວົ້າຢູ່ ໂອ້ຍ ຜູ້ໂຕນແດ່ລະ ຊ່ອຍລາວແດ່ວ່າຊັ້ນ ເຮືອນຊານກໍຊ່ຳທີ່ເຫັນນີ້ແຫຼະວ່າຊັ້ນ ຕູບນ້ອຍໆ ດິນກໍບໍ່ມີລາວວ່າຫັ້ນນະ. ມັນລົດຈັກຊິວ່າຈັ່ງໃດ ກະແລ້ວແຕ່ບຸນວາສະໜາຂອງນ້ອງເພິ່ນນັ້ນແຫຼະພີ່ນ້ອງ. ຜູ້ຫຼັກຜູ້ໃຫຍ່ເພິ່ນກະເບິ່ງຫັ້ນນະ ກະສຸດແຕ່ບຸນ ຖ້ານ້ອງເພິ່ນໄດ້ຮັບການຊ່ວຍເຫຼືອກະສາທຸພີ່ນ້ອງເອີຍ. ບໍ່ໄດ້ແທ້ກະໃຫ້ດີກວ່າເກົ່າຫັ້ນນະ. ບໍ່ໄດ້ມີຫຍັງເລີຍເດ້ ຢູ່ເທິງເຮືອນ ທັງໝໍຕູນຂຶ້ນໄດ້ຂຶ້ນໄປຖ່າຍ ຂຶ້ນໄປເບິ່ງຢູ່ ທີ່ນອນ ຜ້າຫົ່ມ ໝອນ ລາວເອົາຜ້າບັດ ຜ້າດຳອ້ອມໄວ້ເຮັດເປັນຜ້ານະ ກັນຝົນ ກັນຫັ້ນກັນນີ້ ມັນລົດ ໂອ້ຍ ຈັກຊິວ່າແນວໃດພີ່ນ້ອງເອີຍ. ບໍ່ຮູ້ວ່າມັນຊິໄດ້ຈັກນ້ຳແຫຼະ ບໍ່ຮູ້ຊິທົນໄດ້ຊ່ຳໃດແຫຼະ. ກໍຫຼາຍປີຢູ່ເດ້ ລາວຢູ່ຫັ້ນ. ຜ້າອ້ອມເດ້ ຜ້າດຳອ້ອມເຮືອນ ເຮັດເປັນຜ້າເດ້. ຂາດແລ້ວລາວກໍຊື້ໃໝ່. ຂາດແລ້ວກໍຊື້ໃໝ່. ບໍ່ໄດ້ປ່ຽນແຕ່ຕົວນັ້ນ. ໂດຍ. ລາວກໍບໍ່ຊື້ອັນຜ້າໄມ້ກະແຕະເນາະ ຜ້າໄມ້ກະຈາດນະ ຜ້າໄມ້ເຫ້ຍນະ ຊິທົນກວ່າດອກ ອ້າຍວ່າ. ຕົວນັ້ນມັນໜ້າຈະແພງກວ່າຜ້າບັດ. ຫາກກະຊິແພງຢູ່ປະມານ 80-90 ນີ້ແຫຼະ ຈັກແຫຼະ ຢູ່ພະລານນີ້ ອາດຊິຮອດແສນພຸ້ນບໍ່ຈັກ ກໍຊິວ່ານະ. ຕົວນັ້ນໃສ່ກໍບໍ່ເກີນປະມານ ອ້ອມໆເຮືອນນັ້ນກໍຊິໄດ້ຢູ່ປະມານ ເອົາ ຕີຕົວເລກກົມໆແລ້ວປະມານ 10 ໄປ ຄຳຊິຮອດ ຊັ້ນບໍ່ຮອດຊ້ຳເນາະ. 10 ອີຫຍັງ? 10 ແຜ່ນ. ອໍ ຜ້າອ້ອມນະ ອ້ອມເຮືອນນະ ຖ້າສົມມຸດຊື້ມາປ່ຽນຫັ້ນນະ ໃຫ້ໄລ່ເອົາງ່າຍໆ ໃຫ້ຕົວເລກກົມໆຊື່ໆ ປະມານ 10 ຫັ້ນນະ ເພື່ອອ້ອມຕະຜົງຕະໄພນຳແດ່ ຂັ້ນທາງໃນນຳແດ່ ອີຫຍັງ ເຮັດເປັນຫ້ອງຄືລາວເຮັດນັ້ນນະ. ເຫັນແລ້ວດູໂຕນພີ່ນ້ອງເອີຍ ຈັກຊິວ່າແນວໃດ. ບໍ່ຕູນກໍໄດ້ເຂົ້າໄປຫຼາຍເທື່ອຢູ່ເນາະ ກະຊື້ເຂົ້າຊື້ນ້ຳແຫຼະໄປໃຫ້ ກະຢ້ຽມຢາມຖາມວ່າ ເຂົ້າມື້ວານນີ້ກໍຍັງເຫຼືອຢູ່ປິດໜຶ່ງລາວວ່າ ທີ່ບໍ່ຕູນຊື້ໄປໃຫ້ ເຫຼືອຢູ່ປິດໜຶ່ງ. ໂອ້ຍ ຜູ້ບໍ່ມີກໍບໍ່ມີອີ່ຫຼີ ຄືວ່າແຫຼະພີ່ນ້ອງເອີຍ. ກະນີ້ແຫຼະ ກໍໄດ້ເຂົ້າໄປເບິ່ງຫຼາຍເທື່ອຢູ່. ນີ້ກໍຝາກຄືເກົ່າແຫຼະພີ່ນ້ອງເອີຍ ຜູ້ໃຫຍ່ໃຈດີເບິດທຸກທ່ານທີ່ຫາກ ຖ້າຫາກວ່າໄດ້ເບິ່ງຮັບຊົມຢູ່ນັ້ນນະເນາະ ກໍຊ່ອຍພິຈາລະນາເບິ່ງ ຊິຊ່ອຍໃນດ້ານໃດພີ່ນ້ອງເອີຍ ຊ່ອຍເອົາບຸນເອົາກຸສົນນຳກັນນັ້ນແຫຼະ. ເຫັນແລ້ວກໍຈັກຊິວ່າຈັ່ງໃດ ຫົດຫູ່ ທາງບໍ່ຕູນກໍໄດ້ ຊ່ອຍໄດ້ສ່ຳຊ່ອຍແຫຼະ ບໍ່ຕູນກໍຊ່ອຍເປັນກະບອກສຽງຫັ້ນແຫຼະພີ່ນ້ອງເອີຍເນາະ. ໄດ້ນຳສະເໜີເລື່ອງລາວຕ່າງໆລົງໄປ ໃຫ້ທາງຜູ້ໃຈບຸນໃຈສັດທາເພິ່ນໄດ້ເຫັນໄດ້ເບິ່ງນຳກັນ. ເຈົ້າ. ຕົກອີກແຫຼະ ຝົນກໍໄດ້ບໍ່ຍາວເອີຍ ຄືວ່າຈັ່ງໃດ ມີບໍ່ຢາພາລານະ? ກິນມື້ນັ້ນເບິດຂ້ອຍນະ. ມີແລ້ວ ຂ້ອຍເຫັນຢູ່ ຢາຂ້ອຍໃຫ້ເຫັນເປັນກະປຸກພຸ້ນ. ຢູ່ໃສ ໄປໄວ້ໃສ? ຢາແດງໆນະ. ຢາແດງໆ ກະປຸກແດງ ເອີຍ ໃຫ້ກີ້ນະ ເບິດນະ. ເອີ ກະປຸກ ເສັ້ນຜ່ານະ. ຢາພາລາ ຕົວຢູ່ຕາລາງກຸກຕາ. ກະຢາພາລາແຫຼະ ຕົວທີ່ວ່າຢາຫຍັງຫັ້ນນະ. ຄິດວ່າຢາເຈັບທ້ອງ. ເອີຍ ອັນຍັງຢູ່ ຢາກະປຸກແດງແລະເຕັມກະປຸກ. ເອົາໄປກິນໂລດຫັ້ນນະ. ມາເບິ່ງນຳກັນ. ມາເບິ່ງນຳກັນ. Em mà nằm. Nưng đong kơ i, nưng chit rưng ngai mà nằm. ເປັນໄຂ້ ເອລະແຊງມານຳເດີ ບໍ່ມີຢາກິນວ່າຊັ້ນ. ນ້ອງກໍຄືວ່າອ້າຍຊື້ມາບໍ່ ຫຼືວ່າບໍ່ໂຕຊື້? ບໍ່ ອ້າຍບໍ່ໄດ້ຊື້ມາ ພໍ່ໃຫຍ່ທາງບໍ່ຍາວຊື້ມາຕອນນັ້ນບໍ່ ບໍ່ຍາວ. ເອົາລູກພັນ ໄດ້ເລີຍ ກະດອງກິນເລີຍ ກໍຄິດວ່າຢາເຈັບທ້ອງ ລືມແລ້ວ ບໍ່ກ້າກິນ. ໂອ້ຍ ຢາແກ້ປວດ. ຢາແກ້ປວດກິນໂລດ ບໍ່ໄດ້ແລ້ວ ມັນຈັ່ງອັນນັ້ນ. ປາກແອແຊງນະ. ເອົາໄປຈີ່ໜັງນີ້ ເອົາໄປກິນກັບເຂົ້າກັບນ້ຳເດີ ມັນພໍໄດ້ຍົວເຂົ້າລົງ ເອົາ. ຂອບໃຈຫຼາຍໆ. ພໍໄດ້ກັບເຂົ້າກັບນ້ຳນີ້ແຫຼະ. ຈີ່ອັນນີ້ກໍຊິຄັກແທ້ເນາະ. ຮະ ຈັກຈີ່ນີ້ ພຸ້ນແຫຼະ ໄປຈີ່ໂລດແຫຼະຊະ ແລ້ວແຕ່ລະເຮີ້ຍ. ຊື້ມາຕ້ອນມາຝາກແຫຼະ ຈີ່ກໍຈີ່ແຫຼະ ພໍໄດ້ຈີ່. ເປັນໄຂ້ແຕ່ມື້ຄືນນີ້ ເພິ່ນບໍ່ມາກິນຫັ້ນນະ. ຢາພາລາກໍໄດ້ ຢາພາລາຫັ້ນແຫຼະ ເບິ່ງຫາ. ຄືວ່າຢາເຈັບທ້ອງ. ບໍ່ໄດ້ເປີດຜູ້ ຢາຍັງບໍ່ໄດ້ ຍັງບໍ່ໄດ້ໃຊ້ຢູ່. ເອົາມາພີ້ມາເບິ່ງຫາ ມັນແມ່ນຢູ່ນີ້ ຢາພາລານີ້. ຍັງໄທລີນອນ ຍັງ ຢ່າງນີ້ແຫຼະຄັບ ຢ່າງດີ. ໄທລີນອນບໍ່? ມານີ້ຊິກິນໃຫ້ເບິ່ງ ບໍ່ກ້າກິນ. 500 ເອົາມາຊິກິນນີ້ ເຈັບຫົວ. ນີ້ນະ ຄືຈັ່ງວ່າອັນນັ້ນ ແຕ່ກິນໂລດນີ້. ເອົາບໍ່ຍາວ ບໍ່ມີນ້ຳ ລະ ໄປເອົານ້ຳມາ. ນ້ຳທຳມະດານີ້. ເອົ້າ ນ້ຳຫຍັງຊະ? ມີນ້ຳພິເສດນຳບໍ່? ນ້ຳທຳມະດາ ເນາະ ກໍນ້ຳກິນນີ້ແຫຼະເຮີ້ຍ. ເຈັບແຂ້ວແລ້ວຫວາ? ເຈັບແຂ້ວບໍ່? ນີ້ຢາ ກິນຢານີ້. ແກ້ປວດນັ້ນ ແກະບໍ່ຍາວ. ເຮັດແນວໃດຊັ້ນ? ຈ້າງກຸນກໍວ່າໄອ້ຕັນກີກໍໄປເທົ່າຕິປຸກ. ໃຜເອົາໃຫ້ ບໍ່ໄດ້ ຍັງບໍ່ໄດ້ແກະໄດ້ວະ. ເຈົ້າເບິດຄຸນນະພາບແລ້ວຈັກ. ບໍ່ເບິດດອກ. ຢ່າ ເອົ້າ ຢ້ານວ່າເນາະ ມັນຫຼົ່ນ. ເບິດດອກຢາ. ມັນເບິດຄຸນນະພາບ ກິນເຂົ້າໄປກໍບໍ່ໄດ້ມີປະໂຫຍດເດ້ ຢາເບິດຄຸນນະພາບ. ຢາຫຍັງໃນຕົວມັນເປັນທ້ອງ ເປັນຢາເຈັບທ້ອງ ນ້ອງກໍບໍ່ກ້າກິນ ລືມ ຕອນເຈັບທ້ອງຫັ້ນເນາະ ທາງໃຫ້ມັນຊື້ມາ. ຢາພາລາ. ໃຊ່ປະ? ອ່ານກໍບໍ່ອອກ. ໄທລີນອນ ໄທລີນອນ 500 ມິລລິກຣາມ. ໃຊ່ປະ? ເຈົ້າບໍ່ໄດ້ ຫາແນວໜີບອອກເດ້ ໃຫ້ນ້ອງເພິ່ນເອົາອອກ. ແກ້ປວດເດ້ ທີ່ວ່າຊັ້ນ. ເອົາເລີ່ມພັນເລີຍ ຕິດເປົ່າເລີຍ. ແກ້ປວດ ພັນ ແກ້ໄຂ້. ເອົ້າ ມັນນະ ເຮັດນັ້ນນະ ເພິ່ນວ່າ ຈີ່ ຈີ່ໄປ ກຳລັງຕິດບໍ່ເຮີ້ຍນະ? ກຳລັງຕິດນັ້ນລູກຕິ່ງບໍ່? ແມ່ນແລ້ວ ເບິ່ງ ໂອເຄ ຊັ້ນໄປ ດຽວຊິຂຶ້ນໄປຢ້ຽມໄປຢາມເບິ່ງກ່ອນເນາະ. ເຮັດຕິດໄປຮອດໃສແດ່ແລ້ວ ໄດ້ຫຼາຍ ຢາພາລານັ້ນແຫຼະ ກິນໂລດ. ບໍ່ແມ່ນພາລາ ໄທລີນອນ. ກໍ ແກ້ປວດນີ້ແຫຼະ ຢາແກ້ປວດຫົວປວດຫຍັງ. ຊິເປັນຫຍັງເດ້ ໄດ້ຢູ່ 500 500 500 ວ່າຊັ້ນ 500 ກໍມາ. ໄປຊັ້ນ ບັດນີ້ໄປ ດຽວຈັ່ງຊິຂຶ້ນໄປຢ້ຽມຢາມຢູ່ເທິງພຸ້ນແຫຼະ ດຽວອັບເດດເບິ່ງອີກຄັ້ງໜຶ່ງເດີ. ຢູ່ດີມີແຮງ ເຊົາໄວໆເດີ. ໂດຍ ສະບາຍດີ ສະບາຍດີລະ. ເອົາໄມ້ມາ ໂອ້ ທາງນັ້ນກໍເວົ້າຄວາມກັນຢູ່ ທາງນັ້ນກໍໄດ້ ໂອ້ຍເນາະ. ມ່ວນເດ້ເຈົ້າ. ໄປ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງເອີຍ. ສະບາຍດີລະ ສະບາຍດີ ຂອບບຸນຂອບຄຸນຫຼາຍໆ ເຈົ້າ. ໄປ ໂອເຄ ພີ່ນ້ອງເອີຍເນາະ. ເອົາ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ. ສຳລັບຄລິບນີ້ ບ່າວຕູນລ່ຳລາແລ້ວ ຢູ່ດີມີແຮງພີ່ນ້ອງເອີຍ. ບໍ່ຜິດພາດປະການໃດ ທາງບ່າວຕູນກະກາບຂໍໂທດຂໍອະໄພນຳຫຼາຍໆເນາະ ໃນຄລິບນີ້ພີ່ນ້ອງເອີຍ. ໄປ ເຈີກັນຄລິບໜ້າ ດຽວທາງບ່າວຕູນຊິຂຶ້ນໄປເບິ່ງເພິ່ນຕິດລູກຕິ່ງກ່ອນເນາະ. ສະບາຍດີເດີພີ່ນ້ອງເດີ. ຝົນຕົກມື້ນີ້ກໍໄດ້ ປາດໂທ້.